ອນໂບຮານນີ້ ເທົ່າທີ່ເບິ່ງມາຫຼາຍບ່ອນນີ້ກໍຈະເປັນລາຍຈັ່ງຊີ້ ໂດຍສະເພາະກໍຄືເຮືອນຜູ້ໄທນີ້ແຫຼະທີ່ເຮົາເລາະມາຫຼາຍບ່ອນເນາະ. ແມ່ນ. ຄືມີເຮືອນແບບນີ້ ປາຕົ້ນໄດ້ຍິນວ່າຖ້າເຮືອນແບບນີ້ຫັ້ນນະ ສະໄໝກ່ອນຖືວ່າເປັນເຮືອນຄົນມີ. ເຮືອນຫຼັງນີ້ນະພີ່ນ້ອງ ເປັນເຮືອນໂບຮານຫຼັງດຽວທີ່ເຫຼືອຢູ່ໃນບ້ານຄໍເນາະ. ແມ່ນ. ບັນຍາກາດທີ່ແທ້ທຣູ. ສະບາຍດີພີ່ນ້ອງ ໃນຄລິບນີ້ທິບຊິພາພີ່ນ້ອງມາເບິ່ງເຮືອນໂບຮານ ເຊິ່ງເປັນເຮືອນພີ່ນ້ອງຂອງທິບເອງ ເປັນເຮືອນປ້າ ປາຕົ້ນ ຢູ່ບ້ານໂພນຄໍເດີພີ່ນ້ອງ. ເຮືອນຫຼັງນີ້ຢູ່ບ້ານໂພນຄໍ ເມືອງຈຳພອນ ແຂວງສະຫວັນນະເຂດເນາະ ໃກ້ໆກັບເຮືອນພໍ່ທິບນີ້ແຫຼະ. ເຮືອນຫຼັງນີ້ເປັນພີ່ນ້ອງກັນເນາະ ອາຍຸປະມານ 100 ປາຍປີນີ້ແຫຼະພີ່ນ້ອງ. ອັນນີ້ຄືບັນຍາກາດທີ່ແທ້ທຣູເດີພີ່ນ້ອງນີ້ ບັນຍາກາດແທ້ໆເລີຍນີ້ນະ ບ້ານຜູ້ໄທ. ດຽວຊິພາພີ່ນ້ອງມາເບິ່ງເຮືອນຫຼັງນີ້. ເຮືອນຫຼັງນີ້ລະແມ່ນທິບເຄີຍມາຫຼິ້ນສະໄໝນ້ອຍໆ ແຕ່ກີ້ພໍ່ພາມາບ້ານນີ້ ກໍຖືວ່າມາຮອດເຮືອນຫຼັງນີ້ຕະຫຼອດເລີຍເນາະ. ມັກມາຫຼິ້ນແຕ່ກ່ອນຫັ້ນ ແຕ່ກ່ອນຈະມີແມ່ເຖົ້າໄຮທີ່ວ່າເພິ່ນຍັງຢູ່ຫັ້ນນະ ແຕ່ວ່າມາດຽວນີ້ບໍ່ເຫັນແລ້ວເນາະ ເພິ່ນເສຍແລ້ວ. ມາ ພາພີ່ນ້ອງມາເບິ່ງດ້ານນີ້ກ່ອນ ດ້ານທີ່ມີແສງແດດເນາະ. ເຮືອນໂບຮານນີ້ ເທົ່າທີ່ເບິ່ງມາຫຼາຍບ່ອນນີ້ກໍຈະເປັນລາຍຈັ່ງຊີ້ ໂດຍສະເພາະກໍຄືເຮືອນຜູ້ໄທນີ້ແຫຼະທີ່ເຮົາເລາະມາຫຼາຍບ່ອນເນາະ ລວດລາຍກໍຊິປະມານນີ້ເດີພີ່ນ້ອງ. ອັນນີ້ຈະເປັນແປ້ນ ແຕ່ກ່ອນນະເປັນແປ້ນທີ່ບໍ່ໄດ້ ເຂົາເອີ້ນວ່າບໍ່ໄດ້ກົບເນາະ ຖາກເອົາເດ້ ມັນຈະບໍ່ໄດ້ລຽບ. ນີ້ເດ້ ລາຍນີ້ ລາຍນະກໍເປັນລາຍງ່າຍໆ ແຕ່ວ່າງາມ ຄລາສສິກເນາະ ແຕ່ກ່ອນ. ນີ້ລາຍຝາຈະເປັນຈັ່ງຊີ້ ບ້ານຜູ້ໄທນີ້ຈະຕັ້ງລົງມາເນາະ ເວລາເພິ່ນແອ້ມຝານະ ຕັ້ງລົງມາ ແລ້ວກໍຈະມີໄມ້ອີກຊັ້ນໜຶ່ງ ເອີ້ນວ່າແໜບ ບ່ອນທີ່ວ່າມັນເປັນປ່ອງ ບ່ອນທີ່ວ່າໄມ້ຕໍ່ກັນເນາະ. ແຕ່ວ່າເຮືອນຫຼັງນີ້ອາຍຸຫຼາຍແລ້ວພີ່ນ້ອງ 100 ປາຍປີເນາະ ເພິ່ນກໍຈະມີການໃສ່ຕະປູແດ່ ແຕ່ວ່າຖ້າເປັນບ້ານແທ້ໆ ແຕ່ກ່ອນຫັ້ນນະ ເພິ່ນກໍຈະໃສ່ລິ້ມ ໃສ່ລິ້ນເນາະ. ນີ້ຄືເສົາກໍຈະຕອກອອກຈັ່ງຊີ້ ຈະຖາກອອກ ແລ້ວກະໃສ່ຄືແບບນີ້ເນາະ ນະ. ແຕ່ວ່າດຽວນີ້ມັນກະຊຸດໂຊມໄປຕາມການເວລາແລ້ວພີ່ນ້ອງ. ນີ້ລາຍຈະເປັນແບບນີ້ ອັນນີ້ກະຄ່ອນຂ້າງວ່າໂຊມແຮງຫຼາຍເຕີບ ແຕ່ວ່າເຮືອນຫຼັງນີ້ກະຍັງຢູ່ຢູ່ເນາະ ປັດຈຸບັນນີ້ຍັງຢູ່ໃນເຮືອນຫຼັງນີ້ຢູ່ ນີ້ ແຕ່ວ່າມັນກະຜຸພັງໄປແດ່ລະ. ອັນນີ້ຈະເປັນທາງດ້ານຫຼັງເດີ ບໍ່ຮູ້ວ່າເຫັນລາຍໄມ້ຫຼືບໍ່. ເຮືອນຫຼັງນີ້ມີຢູ່ 4 3 12 12 ເສົາ 12 ເສົາເນາະ ສຳລັບເຮືອນນອນ ແລ້ວກະມີເກີຍອອກໄປເດ້ ຈະເປັນແບບນີ້ເດີພີ່ນ້ອງ. ແລະເຮືອນຫຼັງນີ້ເນາະ ກະຊິຕ່າງຈາກເຮືອນທີ່ເຮົາເຄີຍເລາະມາເນາະ ກະຊິມີແບບລາຍດອກໄມ້ ເອີ້ນວ່າລາຍດອກໄມ້ບໍ່ຢູ່ຫັ້ນເນາະ. ນີ້ຈະເປັນລາຍແບບນີ້ ພໍດີເປັນຊ່ອງລົມ ເປັນລາຍດອກໄມ້ແບບນີ້ເລີຍພີ່ນ້ອງ. ແລະເຮືອນຫຼັງນີ້ຫັ້ນນະ ພື້ນນີ້ນະ ເຂົາເອີ້ນວ່າແປ້ນເນາະ ແປ້ນປູນີ້ຈະເປັນແປ້ນໃຫຍ່ໆເດີພີ່ນ້ອງ. ຫຼາຍບ່ອນທີ່ເຮົາເບິ່ງມານະ ບາງອັນກະນ້ອຍ ບາງອັນກະໃຫຍ່ເນາະ ບາງອັນກະທຳມະດາ ແຕ່ວ່າແປ້ນປູຢູ່ນີ້ຖືວ່າເປັນແປ້ນໃຫຍ່ ແລ້ວກະເປັນແປ້ນໜາ ນີ້ ຈະເປັນແບບນີ້ ເສົາເນາະ ເສົາສະໄໝກ່ອນນີ້ກະຈະເປັນເສົາຖາກ ບໍ່ແມ່ນເສົາແບບກົບຄືສະໄໝນີ້ ຈະເປັນແບບນີ້ເດີພີ່ນ້ອງ. ທາງພີ້ຈະເປັນທາງດ້ານໜ້າເດີ ແຕ່ກ່ອນເຮືອນຫຼັງນີ້ຫັ້ນນະ ຈະເປັນຫຼັງຄາໄມ້ ແຕ່ວ່າເນື່ອງຈາກວ່າມັນເປ່ເພເສຍຫາຍ ເພິ່ນກໍໄດ້ໃສ່ສັງກະສີແທນນະ ປັດຈຸບັນນີ້ ແລ້ວກະໄດ້ຕັດຕ່ຳລົງມາ. ແຕ່ກ່ອນຫັ້ນຈະເປັນຫຼັງຄາສູງໆ ນີ້ເນາະ ລາຍເບິ່ງດູພີ່ນ້ອງ ຈະເປັນຈັ່ງຊີ້. ດຽວຊິພາພີ່ນ້ອງຂຶ້ນໄປເບິ່ງທາງດ້ານເທິງ. ປ້າຕົ້ນ ອັນນີ້ແມ່ນແຕ່ກ່ອນບໍ່ ຫຼືວ່າເຮັດໃໝ່? ເຂົາເຮັດໃໝ່ ເຮັດໃໝ່ເນາະ. ປ້າທິບກະກຳລັງດຳນາຢູ່ ກະລຽກຕົວມາດ່ວນ ເພາະວ່າເພິ່ນຊິຮູ້ເຮືອນຫຼັງນີ້ດີເດ້ ເພາະວ່າເພິ່ນເຄີຍຢູ່ສະໄໝຍັງນ້ອຍ. ແຕ່ກ່ອນມານີ້ກະມາຫາປ້າຕົ້ນ ແຕ່ວ່າແຕ່ກີ້ເນາະ ມາເລື້ອຍໆເນາະ ແຕ່ກ່ອນຫັ້ນນະ. ມາ ອັນນີ້ແມ່ນປ້າຂອງທິບເດີພີ່ນ້ອງ ເພິ່ນເປັນເມຍຂອງລຸງເຕັມ ລຸງເຕັມຫາເປັນອ້າຍແທ້ໆຂອງພໍ່ທິບເນາະ. ກະຊິເຄີຍເຫັນເພິ່ນຢູ່ ທິບເຄີຍມາຖ່າຍຄລິບກັບເພິ່ນຢູ່ ຕອນຊ່ວງສົງການນີ້ມາຫົດສົງເພິ່ນຢູ່. ສະບາຍດີປ້າຕົ້ນ. ສະບາຍດີ ຄືເພິ່ນວ່າ ນີ້ປ້າຕົ້ນເພິ່ນເຄີຍຢູ່ເຮືອນຫຼັງນີ້. ເຮືອນຢູ່ຕັ້ງເກີດມາແລ້ວກໍພໍ່ແມ່ພາຢູ່ນີ້. ໂດຍ ເຮືອນນະຕັ້ງແຕ່ພໍ່ເຖົ້າ ພໍ່ເຖົ້ານະຊື່ພໍ່ເຖົ້າຊຽງເພີດ. ພໍ່ເຖົ້າຊຽງເພີດ. ແມ່ນ ຄືມີເຮືອນແບບນີ້ ປ້າຕົ້ນໄດ້ຍິນວ່າຖ້າເຮືອນແບບນີ້ຫັ້ນນະ ສະໄໝກ່ອນຖືວ່າເປັນເຮືອນຄົນມີຖານະ. ແຕ່ກີ້ກໍເພິ່ນໄດ້ນັ້ນແຫຼ້ວ ແລ້ວກໍອັນນີ້ນະເຂົາມາແປງໃໝ່ດອກ ນ້ອງມາຢູ່ແລ້ວເພິ່ນແປງໃໝ່ ແຕ່ກີ້ນະມຸງຫຍ້າ. ອໍ ບໍ່ ແຕ່ກ່ອນແຕ່ກີ້ອີ່ຫຼີມຸງໄມ້ແມ່ນບໍ່? ມຸງຫຍ້າ. ບໍ່ ຕອນສ້າງໃໝ່ແຕ່ກີ້ຫັ້ນນະ. ມຸງຫຍ້າແຕ່ກີ້ນະ ຫາກະມາມຸງອັນນີ້. ເອົ້າ ແຕ່ກີ້ບໍ່ໄດ້ມຸງໄມ້ບໍ່? ແຕ່ເຮັດໃໝ່ໆຫັ້ນໃດ. ເອົ້າ ຫຍ້າ ໂອ້ ຄິດວ່າມຸງໄມ້. ອໍ ບໍ່ໄດ້ໄມ້ແປ້ນໃດ ຫຍ້າ. ອໍ ຫຍ້າເນາະ. ຫຍ້າ ອັນເຫຼັກຕະປອກຕະປູກໍໄມ່ໄດ້ນັ້ນ ເພິ່ນກໍເອົາໄມ້ສີເອົາ. ອໍ ແລ້ວກໍບ່ອນນັ້ນເພິ່ນກໍເອົາເຄືອມັດເອົາ. ອໍ ນີ້ ທາງດ້ານເທິງຈະເປັນແບບນີ້ເດີພີ່ນ້ອງ ອາດຈະຮົກໆແດ່ ເພາະວ່າຢູ່ແທ້ໆ ຢູ່ແທ້ຈິງ. ບາດນີ້ແລ້ວກະເພິ່ນນ້ອງຢູ່ ນ້ອງສາວມາຕັ້ງແຕ່ເອົາຜົວທະຫານເດ້. ໂອ້ ຢູ່ກອງພັນທີ 7. ແລ້ວກະເພິ່ນແລ້ວກະຍ້າຍມາ ແລ້ວກະເພິ່ນຊຸມເພິ່ນຢູ່ ຈັ່ງໄດ້ອອກໄປຢູ່ພຸ້ນນຳ ເນາະ. ຍາຍເພີ່ມ ມາເບິ່ງທາງນອກກ່ອນ ປ້າຕົ້ນ. ນີ້ເນາະ ຊິພາທຸກຄົນເບິ່ງທາງນອກເນາະ. ສີໄມ້ຫັ້ນນະ ແຮ່ງຖືກນ້ຳແຮ່ງດຳເນາະ ປ້າຕົ້ນເນາະ. ດຳຮອດແລ້ວນີ້ເດ້ ເຂດນ້ຳຖ້ວມນະ. ເອົ້າ ເຂດນ້ຳຖ້ວມບໍ່ນີ້ຫະ? ປີນັ້ນຫາໄດ້ 2019 ຫັ້ນໃດ. 2019 ກັບ 2020 ເນາະ ນ້ຳຖ້ວມຫັ້ນນະ. ເຂດນ້ຳຖ້ວມແລ້ວ. ພຽງນີ້. ສະໄໝນັ້ນ ໜັກອີ່ຫຼີຊັ້ນເນາະ. ເຂດນ້ຳຖ້ວມແລ້ວ. ເອົ້າ ສະແດງວ່າທີ່ບໍ່ຖ້ວມຫັ້ນຄືສີດຳ ທີ່ຖ້ວມຫັ້ນສີດ່າງ ສີຂາວຈັ່ງຊີ້. ໂອ້ ທີ່ລະລຶກ. ມັນດຳ ມັນອັນນີ້ແຫຼະ ເຂົາດັງຟືນດັງໄຟນີ້ແຫຼະ. ມັນດຳນຳອັນນີ້ເນາະ. ເດ້ ໄມ້ຫັ້ນຈະເປັນຈັ່ງຊີ້ເດີພີ່ນ້ອງ ໄມ້ແບບຍັງດີໆເລີຍ. ແລ້ວກໍລາຍທາງພື້ນ ເຫັນບໍ່ ລາຍນີ້ນະ. ລາຍເພິ່ນນະຈະເປັນຈັ່ງຊີ້ເນາະ. ເພິ່ນເຮັດເອົາແລ້ວແຫຼະ ຜູ້ເຖົ້າແຕ່ກີ້. ແຕ່ກ່ອນລາຍບໍ່ໄດ້ຊັບຊ້ອນເນາະ ປ້າຕົ້ນເນາະ ລາຍເຮືອນແຕ່ກ່ອນນີ້. ນີ້ພີ່ນ້ອງ ເພິ່ນເຮັດລາຍອັນນີ້ ນີ້ນະ ປະຕູນີ້ນະ ຈັກເພິ່ນເຮັດຈັ່ງໃດເນາະ ອັນນີ້ກໍເນາະ. ຈັກແລ້ວ ບໍ່ໄດ້ຊັບຊ້ອນໄດ໋ ບໍ່ໄດ້ແບບ ຄືເຮົາເຫັນປະຕູສະໄໝນີ້ ມັນຈະແບບຄວັດໆໝົດເນາະ ແຕ່ອັນນີ້ເພິ່ນ ເຮັດເປັນອັນເປັນອັນ ແລ້ວກໍຕອກລົງໃຫ້ມັນແໜ້ນ. ຈັ່ງວ່ານັ້ນແຫຼະ. ແຕ່ວ່າລຽບງ່າຍ ແຕ່ວ່າງາມຫັ້ນນະ. ນີ້ເຫັນບໍ່ ຈະເປັນຈັ່ງຊີ້ເນາະ. ອັນນີ້ແມ່ນທາງໜ້າ ແຕ່ກ່ອນຫັ້ນຈະມີຊານແມ່ນບໍ່ ປ້າຕົ້ນ? ມີຊານຈົບດີ ແລ້ວກໍ ເດ້ ບາດນີ້ກໍຍັງມີຢູ່ ແລ້ວກໍມີໂຄຢູ່ນີ້ນະ ເຮັດໂຄຢູ່ນີ້. ອໍ ເຮັດເຮືອນໂຄຢູ່ນີ້ນີ້. ຄັນບໍ່ແຕ່ກີ້? ຄັນແຫຼະ ເພິ່ນຄັນນີ້. ໂອ້ ແຕ່ກ່ອນຄັນນີ້. ອັນນີ້ແມ່ນສະໄຕລ໌ຂອງເຮືອນຜູ້ໄທຈະເປັນແບບນີ້ເນາະ. ເຫັນຫຼາຍຫຼັງ ມັນຈະມີເຮືອນນອນກັບເຮືອນ ເຂົາເອີ້ນເຮືອນນັ່ງບໍ່ນີ້ ເຮືອນຮັບແຂກບໍ່? ເນາະ ຮັບແຂກອັນນີ້ນະ. ຫຼືວ່າເຮັດໄວ້ແບບຍາມຮ້ອນແລ້ວນອນຢູ່ນີ້? ກໍນອນກໍແມ່ນ ແຂກມາກໍແມ່ນ ຢູ່ນີ້. ໄປ ເຂົ້າໄປເບິ່ງທາງໃນບັດນີ້. ເຂົ້າໄດ້ບໍ່ ປ້າຕົ້ນ? ໄດ້. ຂໍອະນຸຍາດເຂົ້າ ທາງໃນກໍຈັກ ເພື່ອຈັກຢ້ານແລ້ວ ມັນເພແລ້ວ ຈັກເຊັ່ນແລ້ວເນາະ. ອັນນີ້ ສາມແລ້ວເດ້ ຕັ້ງແຕ່ເຂົ້າພໍ່ເຖົ້າ. ພາພີ່ນ້ອງເບິ່ງ ຂະໜາດພໍ່ເຖົ້າກໍຍັງບໍ່ເຫັນກັນ ທາງດ້ານໃນນີ້. ເອົ້າ ມືຕາກ້ອງກໍເປັນເຮືອນ. ອັນນີ້ເຮັດສະໄໝເນາະ ອັນນີ້. ອໍ ໄຟດ້ານເຮັດສະໄໝ. ເດ້ ເຮືອນນະພີ່ນ້ອງ ກໍຈະເປັນຈັ່ງຊີ້ເນາະ ຈະເປັນປະຕູເຂົ້າ. ອັນນີ້ຍັງ ຫ້ອງ ໂອ້ຍ ອັນນີ້ຫ້ອງເພິ່ນຢູ່ປັດຈຸບັນນີ້ເດີ ຢູ່ພີ້ເພິ່ນຈະເອີ້ນວ່າສ້ວມເນາະ ຄືຫ້ອງນອນ. ນີ້ ອັນນີ້ປະຕູເຂົ້າເດ້. ໂອ້ ຈະເປັນອັນນ່າ ເປັນປະຕູນ້ອຍເນາະ. ຄິດວ່າໄຂອອກໝົດເລີຍ ບໍ່ແມ່ນ ສະເພາະໂຕນີ້. ແລ້ວຈະເປັນຈັ່ງຊີ້ເນາະ. ອັນນີ້ແບບວ່າເຮົາກໍບໍ່ໄດ້ຈັດຕຽມກ່ອນນະ ບໍ່ໄດ້ແບບມ້ຽນ ຫຼືວ່າອະນາໄມຫຍັງຫັ້ນນະ. ບັນຍາກາດທີ່ແທ້ຈິງເດີພີ່ນ້ອງ. ແລ້ວກະມີຈັກຫ້ອງນີ້ ປ້າຕົ້ນ? ສາມ. ໃສ່ຫ້ອງໜຶ່ງ. ສາມ ໂອ້ ຫ້ອງ ນີ້ບໍ່? ສາມຫ້ອງ ແລ້ວບັດນີ້ແລ້ວເຂົາແຫຼະ ເຂົາຕີອັດເດ້ໂຕນີ້ ແລ້ວເຂົາມ້າງແດນກາງໂຕນີ້ນະ. ເປັນຫ້ອງດຽວ. ອໍ ນີ້ເນາະ ເປັນສອງບາດນີ້. ອັນນີ້ກໍຄືເປັນຫ້ອງແບບເພິ່ນຢູ່ແທ້ໆນີ້ເດີນີ້. ອັນນີ້ຫ້ອງນອນແທ້ໆເດ້ ລາຍຫັ້ນນະ ງາມໆ. ປະຕູກໍແຕ່ກີ້ກໍມັນກໍ ເຫັນບໍ່ ລາຍນະ ແລ້ວຍັງແຕ່ລູກ ລາຍນ້ຳຖ້ວມ. ແລະ ນ້ຳຖ້ວມ ເຂດນ້ຳຖ້ວມແຫຼະນະ. ເບິ່ງແປ້ນ ແປ້ນນີ້ກໍຈະເປັນແປ້ນໃຫຍ່ໆແບບນີ້ ແປ້ນແຕ່ກີ້ພຸ້ນເລີຍ. ແລ້ວກໍອັນນີ້ກໍຈະເປັນນອກເປິງເນາະ. ແຕ່ວ່າ ຜູ້ໄທຮ້ອງນະຫ້ອງ. ເອີ້ນຫ້ອງວ່ານີ້. ຜູ້ໄທຮ້ອງນະຫ້ອງ. ແຕ່ກີ້ເນາະ ຄັນວ່າເຮືອນແມ່ຍ່າເຮົາຫັ້ນນະ ຄັນລາວບໍ່ມ້າງເນາະ ໃຫຍ່ເນາະ ໃຫຍ່ ໃຫຍ່ແລ້ວກະ ໃຫຍ່ແລ້ວກະມືດໆທາງໃນນະ. ເກາະເບິ່ງດູ ລາວເກາະເບິ່ງ ໜຶ່ງ ສອງ ສາມ ສີ່ ຊົ່ວພຸ້ນນະ ເນາະ. ທາງໜ້າອອກມາອີກສາມ ສາມ. ຂອງເພິ່ນນະໃຫຍ່ກວ່າ. ແຕ່ມັນບໍ່ແມ່ນເຮືອນໂບລານຕິ ແມ່ນບໍ່? ໂບລານ ບໍ່ຈື່ເດ້ ຄືກັນນັ້ນແຫຼະ. ໂບລານບໍ່? ເຮືອນແມ່ຍ່າທິບນີ້ບັກໃຫຍ່ເດ້ ແຕ່ກີ້ນະ ໃຫຍ່ອີ່ຫຼີ ຄືກັນນັ້ນແຫຼະ ແມ່ນບໍ່? ບໍ່ຈື່ ໃຫຍ່ ໃຫຍ່ຈົນເປັນຕາຢ້ານ ເຂົ້າໃນນີ້ແບບມືດເດ້. ເຂົ້າໃນແບບວ່າມືດແຮງ ບໍ່ເຫັນເລີຍ. ແມ່ຍ່ານະໃຫຍ່ນັ້ນແຫຼ້ວ ເນາະ. ອັນນີ້ ເຮົາບໍ່ຈື່ລາຍ ຈື່ແຕ່ລາຍຜະໜັງ. ເຂົາມາແປງອັນນີ້ນະ ລູກຫຼານມາຢູ່ ແລ້ວກໍເຂົາເອົາໄດ້ ແລ້ວກໍເຂົາຊື້ສັງກະສີມາເຊີ ແຕ່ກີ້ກໍມຸງຫຍ້າ. ສັງກະສີນີ້ສັງເກດວ່າຖ້າເປັນນ້ອຍໆຈັ່ງຊີ້ນະ ເປັນສັງກະສີແຕ່ກ່ອນ ເພາະວ່າສະໄໝນີ້ບໍ່ມີແລ້ວເນາະ ແບບນີ້ບໍ່ໄດ້ມີແລ້ວເດ້ ລາຍນ້ອຍໆຈັ່ງຊີ້ນະ. ຫ້ອງນ້ອຍ. ເປັນຫ້ອງນ້ອຍ. ພີ່ນ້ອງ ອັນນີ້ກໍຄືບ້ານໂບຮານອີກບ້ານໜຶ່ງ ເປັນບ້ານຂອງປ້າທິບເອງເນາະ ເປັນເຮືອນຂອງປ້າ ປ້າກໍລຸ້ນທີສາມເນາະ. ລຸ້ນທີສາມ. ແຕ່ກ່ອນເພິ່ນຢູ່ເຮືອນຫຼັງນີ້ ຈົນແບບວ່າສ້າງຄອບຄົວແລ້ວກໍຈຶ່ງອອກໄປຢູ່ນອກ. ຈົນໄດ້ຕົ້ນບັກຕົນ ບັກເວງຢູ່ນີ້ນະ ສາມຄົນໄດ້ລູກຢູ່ນີ້ນະ. ແລ້ວຈັ່ງອອກໄປ. ບັດນີ້ແລ້ວກໍແມ່ກໍຍັງ ແລ້ວກໍເຂົາໃຫ້ເຮືອນຢູ່ນອກ ແລ້ວກໍໄປຊື້ເຮືອນເຂົາ. ເອົ້າ ເຮືອນທີ່ເຈົ້າຢູ່ຫັ້ນ ຊື້ເຮືອນເຂົາບໍ່? ຊື້ເຮືອນເຂົາເດ້ ຢູ່ເດີຫັ້ນນະ. ຢູ່ເດີຫັ້ນນະ. ເດ້ ເຮືອນໂຕນີ້. ເຮືອນຢູ່ວັງນີ້ເດ້ ໃຫ້ເຮືອນ. ເຮືອນໂຕນີ້. ແມ່ນ ເຮົາຈົນລືມ. ຫຼັງນ້ອຍຫັ້ນເດ້. ແມ່ນແນ່ນອນ. ເຂົາໜີແຕ່ບ້ານແລ້ວເຂົາໃຫ້ເຮີ. ເຮືອນຫຼັງນີ້ນະພີ່ນ້ອງ ເປັນເຮືອນໂບຮານຫຼັງດຽວທີ່ເຫຼືອຢູ່ໃນບ້ານຄໍເນາະ. ແມ່ນ. ບໍ່ມີອີກແລ້ວ ມີເຮືອນຫຼັງດຽວນີ້ ແຕ່ວ່າເຮືອນແມ່ຍ່າທິບຫາ ທິບບໍ່ຈື່ຫຼາຍ ແຕ່ມ້າງ ເນື່ອງຈາກວ່າ ໝ້າງ ປູ່ກໍເສຍ ຍ່າກໍເສຍ ແລ້ວກໍບໍ່ມີໃຜຢູ່ ເພາະວ່າລູກເພິ່ນກໍສ້າງຄອບຄົວໝົດ ເຫຼືອແຕ່ອາ ອາກໍຢູ່ໄທຫັ້ນເດ້ ກໍເລີຍແບບມ້າງເນາະ ປະມານນີ້. ອັນນີ້ກໍເຮືອນອີກ ໂບຮານອີກບ່ອນໜຶ່ງທີ່ຢາກພາທຸກຄົນມາເບິ່ງ ເຫັນຫຼາຍຄົນຖາມຫາວ່າຢາກເບິ່ງເຮືອນໂບຮານເນາະ. ອັນນີ້ອີກບ່ອນໜຶ່ງເນາະ ຖ້າຜູ້ໃດແບບວ່າມາທ່ຽວລາວ ຫຼືວ່າຢາກມາເບິ່ງບ້ານໂບຮານຈັ່ງຊີ້ນະ ບ່ອນໃດທີ່ທິບພາໄປຖ່າຍເບິ່ງ ທຸກຄົນຢາກເບິ່ງນະ ມາຫາທິບໄດ້ ດຽວຊິພາໄປເບິ່ງ ເພາະວ່າອັນນີ້ກໍບ້ານຄໍ ບ່ອນໜຶ່ງກໍບ້ານດອນແດງເນາະ ແລ້ວກໍຢູ່ ບ້ານເລົາ ບ້ານເລົາ ແລ້ວກໍຢູ່ ມີແຕ່ສ່ຳນີ້ບໍ່? ບ້ານອັນ ຕະແລ ຕັງໂກນ. ຕະໂກນ ແລ້ວກໍຜູ້ຢູ່ອີສັງ ແລ້ວກໍຢູ່ໃສ? ອັນຜູ້ນາທາງຊຸຍຫັ້ນນະ ໜອງແຍງ ໂອ້ ດອນແຍງ ບໍ່ ບ້ານຫຍັງ ບໍ່ ໂພນມ່ວງ ໂນນມ່ວງບໍ່? ຢູ່ພຸ້ນ ມັນໂພນດົກ ໂພນມ່ວງບໍ່? ກໍຊິມີແຕ່ຈຳພອນເດີ ທີ່ພາໄປນີ້ນະ ເພາະວ່າສ່ວນຫຼາຍຫັ້ນ ຜູ້ໄທນີ້ຈະຢູ່ຈຳພອນເດ້ ບ້ານຕະແລວ ບ້ານດອນແດງ ບ້ານເລົາເນາະ. ທາງພີ້ຫັ້ນນະ ເຮືອນຫຼັງນີ້ຕັ້ງຢູ່ບ້ານໂພນຄໍ ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງ ຜູ້ໃດຢາກເບິ່ງກໍມາໄດ້ເດີ.